ມາຈື່ຮັກແທ້ຢູ່ລາວເນາະ. ແມ່ນ. ເອົາ ຈຳ ບໍ່ເປັນຫຍັງດອກ. ອັນນີ້ອ້າຍເພິ່ນເປັນເຂີຍລາວເນາະ ອ້າຍໂອ ມາຈາກຝັ່ງໄທເນາະພີ່ນ້ອງ. ໂອ້ຍ ບາງເທື່ອອັນຄົນໄທເບິ່ງເດ້ຊັ້ນ ກໍບາງເທື່ອຮູ້ຈັກອ້າຍກໍມີ. ອັນນີ້ກໍເປັນທາງລົດໄຟລາວຈີນເນາະພີ່ນ້ອງນີ້. ດຽວເຮົາມາເບິ່ງຜົນງານອ້າຍເພິ່ນເນາະ. ນີ້ເນາະພີ່ນ້ອງ ປາອ້າຍເພິ່ນເນາະ ໄດ້ປາຄໍ່ໂຕໃຫຍ່ເຕີບເດ້ພີ່ນ້ອງ. ປາຄໍ່ ຫຼືວ່າປານັ້ນ ປາຂາວກໍໄດ້ຫຼາຍໂຕເຕີບເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດທຸກຄົນເນາະ. ມື້ນີ້ກໍພາມາເບິ່ງເຂີຍລາວເນາະ ເພິ່ນເປັນຄົນໄທເນາະ ມາຫວ່ານແຫຢູ່ທີ່ຝັ່ງລາວເນາະພີ່ນ້ອງ. ເພິ່ນໄດ້ເມຍຢູ່ທີ່ປະເທດລາວເນາະ ຊື່ວ່າອ້າຍໂອເນາະ. ນີ້ເພິ່ນມາຫວ່ານ ໄປຫວ່ານຢູ່ພຸ້ນເນາະ. ຖ້າເບິ່ງເພິ່ນຊິຫວ່ານໄດ້ຫຼາຍບໍ່ພີ່ນ້ອງ. ອູ້ ອ້າຍກໍດິນນ້ຳເກັ່ງເນາະ ລອຍນ້ຳເກັ່ງ. ໂອ້ ຖືກລະປານີ້. ດຽວອັນນັ້ນຊິໄດ້ເອົາເບີອ້າຍໄວ້ລະ ມື້ໜ້າເຮົານັດມາຫວ່ານເນາະ. ມາບໍ່? ໂອ້ ໄດ້ປາພີ່ນ້ອງ. ອ້າຍໂອເນາະ ເພິ່ນເປັນອັນຄົນໄທເນາະພີ່ນ້ອງເນາະ ຄົນໄທມາເອົາເມຍລາວ ເພິ່ນມາຫາຢູ່ຫາກິນເນາະພີ່ນ້ອງ. ໂອ້ ໝານແທ້ວະ. ໂອ້ ດຳນ້ຳເກັ່ງເດ້ພີ່ນ້ອງນີ້. ອັນນີ້ກໍເປັນທາງລົດໄຟລາວຈີນເນາະພີ່ນ້ອງນີ້. ດຽວເຮົາມາເບິ່ງຜົນງານອ້າຍເພິ່ນເນາະ. ນີ້ເນາະພີ່ນ້ອງ ປາອ້າຍເພິ່ນເນາະ ໄດ້ປາຄໍ່ໂຕໃຫຍ່ເຕີບເດ້ພີ່ນ້ອງ. ປາຄໍ່ ຫຼືວ່າປານັ້ນ ປາຂາວກໍໄດ້ຫຼາຍໂຕເຕີບເນາະ. ແຫນີ້ອັນ ສ່ວນຫຼາຍອັນ ແຖວທາງ ອັນນັ້ນນະ ສະໜາມກິລາຫຼັກ 16 ຫັ້ນນະ ເຂົາມາຢືນຂາຍອັນຂ້າງທາງ. ຄັນແຫຢູ່ລາວກໍປະມານອັນ 7-8 ແສນນີ້ແຫຼະອ້າຍ ກໍປະມານພັນກວ່າຄືກັນ. ໄດ້ຢູ່ ໄດ້ຢູ່. ບ້ານນ້ອງເອີ້ນປາກາຊິບໍ່? ປາກາຫຍັງນີ້ແຫຼະ. ອັນບ້ານນ້ອງອັນເອີ້ນປາຄໍ່ປານະ ອ້າຍໄດ້ປາຊ່ອນນະເນາະ. ອ້າວ ປາຄໍ່ ນີ້ເນາະ ແຫນ້ອງພໍດີນີ້ ແຫສ່ຳນີ້ ແຫນ້ອງ. ເຕັມຕໍ່ໝໍເລີຍ. ປາໂທ້ ມັນຢູ່ໃນຫັ້ນຫວາ? ແມ່ນ ແມ່ນນ້ອງ. ໂອ້ ທອດນີ້ຄັກເລີຍເນາະ ສ່ຳນີ້. ທອດ ຕຳບັກຫຸ່ງ ຕຳບັກຖົ່ວກໍໄດ້. ໂອ້ ແຕ່ປາຄໍ່ນີ້ອ້າຍໄດ້ຢູ່ຈຸດໃດກໍປາຄໍ່ນີ້? ມັນຕ່ຳຫວາ ຫຼືວ່າຫວ່ານໄດ້ເລີຍ? ເຂົາກໍມາຫາເດ້ນ້ອງສົງເນາະ ເຂົາໃສ່ມອງບໍ່? ທາງພຸ້ນ ສະພານໄອ້ຂົວຕົງນັ້ນນະ ຂົວໄອ້ເສັ້ນນັ້ນນະ. ອ້າຍກໍເຄີຍໄປຫວາ? ເສັ້ນນັ້ນນະ ນັ້ນນະ ລົດແລ່ນນັ້ນນະ. ຕຶກກະດຸງບາດໜຶ່ງ 4-5 ໂລມັ້ງ. ຢູ່ຫັ້ນຫວາ? ເອີ ຫົວກໍມາຈາກນັ້ນແຫຼະ. ມື້ນີ້ນີ້ຫວາເຂົາ? ມື້ນີ້ແຫຼະ ໄປເບິ່ງເຂົາມາ. ເອີ ດຽວຊິໄປເບິ່ງ. ເອີ ຂຶ້ນໄປທາງເທິງອະ. ສະພານຕົວນັ້ນບໍ່? ບາດນັ້ນ ໂອ້ຍ ຍົກຂຶ້ນນີ້ໂດດແບບ 2-3 ໂລ ປາຂາວ. ເອີ ປາຫຼາຍເນາະ. ໂອເຄ ດຽວເບິ່ງນ້ອງອັນ ເມືອແລ້ວຊິລອງຂີ່ໄປເບິ່ງກ່ອນ ດຽວມາຖ່າຍໃຫ້ FC ເບິ່ງເນາະ. ອ້າຍເປັນຄົນອັນປະເທດອັນນີ້ກໍ ຈັງຫວັດອີ່ຫຍັງ ເອີ້ນຈັງຫວັດຊິຫວາ ບ້ານເມືອງ? ຈັງຫວັດ ສະແກ້ວ. ສະແກ້ວ. ໝູ່ເຮົາມັນຢູ່ຫຍັງວະ ອຳເພີຫຍັງ ໂພວິໄຊຊິຫວາ ອີ່ຫຍັງນີ້ແຫຼະ. ອຳເພີຫຍັງ ອຳເພີຫຍັງ? ອຳເພີຫວາ ຫຼືວ່າອັນ ເອີ້ນບ້ານຫວາ? ອຳເພີຫຼືຈັງຫວັດ? ຈັກເຮົາອີ່ຫຍັງແຫຼະ ໂພວິໄຊອີ່ຫຍັງນີ້ແຫຼະ ບໍ່ແມ່ນສະແກ້ວຫວາ? ໂພນວິໄສບໍ? ໜ້າຈະແມ່ນປະມານນີ້ແຫຼະ. ແຕ່ເຮົາກໍບໍ່ເຄີຍໄປ ແຕ່ວ່າລາວຫັ້ນເຄີຍມາຫາເຮົາຢູ່ລາວນີ້ ມາຫຼິ້ນນຳກັນ. ອັນນັ້ນໜ້າຈະເປັນອຳເພີ. ເອີ ໜ້າຈະອຳເພີບໍ່? ຈັງຫວັດ ເປັນ ລາວກໍ ຈັງຫວັດບຶງການ. ລາວກໍມາເທື່ອໜຶ່ງກໍປະມານໄດ້ປະມານ 3-4 ເດືອນນັ້ນແຫຼະ ນ້ອງກໍພາລາວໄປທ່ຽວນະຄອນຫຼວງນີ້ແຫຼະ. ໝູ່ແບບຮູ້ຈັກກັນທາງເຟສບຸກຈັ່ງຊີ້ນະ ບໍ່ໄດ້ແບບວ່າເຈີໜ້າເຈີຕາກັນເລີຍ ແຕ່ວ່າມາລະມາເທື່ອແລກຫັ້ນນະ ແລ້ວກໍເຮົາກໍພາເພິ່ນທ່ຽວຫຍັງຫັ້ນນະ. ເອີ ປະມານ ແນວບັນຍາກາດດີແຮງເນາະ. ເອີ ຂຸດຈີໂປມ. ເອີ ບ້ານນ້ອງກໍເອີ້ນຈີນາຍ ຝັ່ງໄທເອີ້ນຈີໂປມຕິບໍ່? ຈີນາຍ ມັນເອີ້ນ ແມ່ນແຫຼະ ຫຼາຍແບບ ໜ້າຈະແມ່ນໂຄກສະອາດຫັ້ນແຫຼະ ເວົ້າຫັ້ນບ້ານນີ້ນະ. ໄປພຸ້ນຕິ ແຖວທ່າງ່ອນພຸ້ນແມ່ນບໍ່? ແມ່ນບໍ່? ແລ້ວຄັນແມ່ນໂຄກສະອາດໄປພຸ້ນແຫຼະ. ບໍ່ ອ້າຍຂີ່ໄປນີ້ເບິ່ງ ເຈີໄຟແດງອັນນີ້ທີໜຶ່ງ ແລ້ວອ້າຍຂີ່ຂວາໄປຫວາ? ບ້ານຫຍັງວະແຖວນັ້ນ? ເອີ ປົກກະຕິເມຍມານຳບໍ່? ເອີ ມາເຈີຮັກແທ້ຢູ່ລາວເນາະ. ແມ່ນ. ອໍ ຈຳ ບໍ່ເປັນຫຍັງດອກ. ອັນນີ້ອ້າຍເພິ່ນເປັນເຂີຍລາວເນາະ ອ້າຍໂອ ມາຈາກຝັ່ງໄທເນາະພີ່ນ້ອງ. ໂອ້ຍ ບາງເທື່ອຄົນໄທເບິ່ງເດ້ຊັ້ນ ກໍບາງເທື່ອຮູ້ຈັກອ້າຍກໍມີ. ລາວມັກຫາປາເນາະ. ດຽວມື້ໜ້າເນາະ ຊິໄດ້ມາຫາເນາະ ອ້າຍລາວ ດຽວຊິນັດອ້າຍລາວ ແຊັດຫານ້ອງເດີ ວ່າເຮົາເຈີກັນຢູ່ມື້ນີ້ກໍໄດ້ ຄັນອ້າຍວ່າງ. ນ້ອງນີ້ຫວ່ານມົ້ວເລີຍ ອ້າຍນີ້ຕ້ອງເບິ່ງອັນນັ້ນຫວາ ເບິ່ງແບບ ໂອ້ ເບິ່ງການວ່ອນຂອງປາ. ໂອ້ ເລີຍນີ້ ປາຊ່ອນເນາະ ປາຄໍ່ນ້ອຍພີ່ນ້ອງ. ດຽວເອົາມ້ຽນໃຫ້ອ້າຍລາວກ່ອນ. ລ້າງແດ່ຫວາ ລ້າງນ້ຳບໍ່? ໃສ່ເລີຍເນາະ. ນີ້ເນາະ ປາອ້າຍລາວຫຼາຍໆເດ້ພີ່ນ້ອງນີ້. ອ້າຍເພິ່ນເປັນຄົນໄທເນາະ. ມື້ນີ້ນ້ອງກໍວ່າຊິຈັບແຫມາເດ້ ແຕ່ວ່າຢ້ານເມຍດ່າ ວ່າລາວບໍ່ໃຫ້ລົງນ້ຳເທື່ອ. ເອີ ຍັງບໍ່ຫາຍດີ. ໂອ້ ນັ້ນເຂົາກໍມາຫາໄດ້ພຸ້ນເນາະ. ຖືກບໍ່? ນີ້ກໍສະພານລົດໄຟລາວຈີນ. ອ້າຍຂ້າມມາ ເອົາລົດມາເອງເລີຍຫວາ? ບໍ່ ເອີ ນ້ອງກໍວ່າຊິໄປໄທຢູ່ ແຕ່ບໍ່ກ້າຂັບລົດໄປນະ. ບໍ່ແມ່ນຫຍັງດອກ ກໍຄືວ່າຢ້ານແບບວ່າແຫຼະ ມັນຂັບບໍ່ຄືເລນບ້ານເຮົາເນາະ. ສວນທາງກັນ ຄົນລະທາງກັນ. ພີ່ນ້ອງ ບັນຍາກາດດີແຮງພີ່ນ້ອງ. ນີ້ເປັນທາງລົດໄຟລາວຈີນ. ເອົາ ລຸ້ນອີກເນາະ ອີກຈັກບາດສອງບາດ ນ້ອງກໍຊິໄດ້ເມືອຄືກັນ ນ້ອງກໍເບິ່ງໄງເນາະ. ຫວ່ານແຫ. ບັນຍາກາດຍາມແລງພີ່ນ້ອງ ຕາເວັນໃກ້ຊິຕົກດິນເນາະ. ເອົາ ລຸ້ນນຳກັນພີ່ນ້ອງ. ມາເບິ່ງເນາະ ອ້າຍໂອຫວ່ານແຫໄປແລ້ວເນາະ. ເພິ່ນເປັນເຂີຍລາວເນາະພີ່ນ້ອງເນາະ ໄດ້ເມຍເປັນຄົນລາວ. ອ້າຍເພິ່ນຫວ່ານລະ ເພິ່ນງົມແບບວ່າຫາຈັບປາເນາະພີ່ນ້ອງ ຄັນຖືກ. ດຳນ້ຳເກັ່ງເດ້ ຄົນໄທເນາະ ໄດ້ເມຍລາວພີ່ນ້ອງ. ດຽວມື້ໜ້າ ຄັນວ່າພອນເພັດແບບຕີບາດແລ້ວເນາະ ໜ້າຈະໄດ້ແບບນັດອ້າຍເພິ່ນເນາະພີ່ນ້ອງ ໄປຫວ່ານແຫນຳກັນເນາະ. ເພິ່ນດຳເລີຍເດ້ພີ່ນ້ອງ ເພິ່ນດຳແບບງົມປາເລີຍເນາະ. ອັນນີ້ເປັນສະພານລົດໄຟລາວຈີນເນາະພີ່ນ້ອງ ນີ້. ອ້າຍເພິ່ນກໍເອົາລົດຈັກມາເນາະ ລົດຈັກເມຍເພິ່ນເນາະ ລົດຈັກລາວເນາະ. ຖືກບໍ່? ບໍ່ຖືກເພິ່ນວ່າ. ຖືກບໍ່ພີ່ນ້ອງ ເບິ່ງກັນ. ອ້າຍ ຫັ້ນນະ ຄືວ່າມັນປາເຕັ້ນຢູ່ຫັ້ນນະ. ອີກໂຕໜຶ່ງ ປາກາຫວາ? ຖືກຢູ່ເນາະພີ່ນ້ອງ. ດຶກມາເບິ່ງ ຮອດບໍ່? ຄັນຮອດຊິເອົາໄວ້ໃຫ້ ບໍ່ຮອດເອົາໄວ້. ນີ້ເນາະພີ່ນ້ອງ ກໍຄືບັນຍາກາດທີ່ວ່າອ້າຍໂອເນາະ ເພິ່ນເປັນຄົນໄທເນາະພີ່ນ້ອງ ມາຫາ ໄດ້ເມຍຢູ່ຝັ່ງລາວເນາະ ກໍເລີຍມາຫາປາເນາະ ມາຫາປາ. ພອນເພັດກໍມາວ່າຊິມາເບິ່ງວ່າມີປາມີຫຍັງບໍ່ນະ ກໍເຫັນອ້າຍເພິ່ນຫວ່ານແຫຢູ່ນີ້ເນາະ. ນີ້ບັນຍາກາດອີກພີ່ນ້ອງເນາະ ດຽວຊິໃຫ້ເບິ່ງຜົນງານອ້າຍເພິ່ນເນາະພີ່ນ້ອງ. ນີ້ເນາະພີ່ນ້ອງ ອັນນີ້ກໍຄືແບບເປັນຜົນງານອັນເຂີຍລາວເນາະພີ່ນ້ອງເນາະ. ອ້າຍເພິ່ນເປັນຄົນໄທເນາະ ມາຫາປາຢູ່ລາວເນາະ ຖືວ່າໄດ້ຫຼາຍຢູ່ເນາະພີ່ນ້ອງ. ນີ້ເປັນປາຄໍ່ປາຫຍັງຫຼາຍແນວເນາະ. ອ້າຍເພິ່ນກໍຢູ່ພຸ້ນເດ້. ເມືອກ່ອນເດີໂອເດີ ເຈີກັນ ແຊັດຫານ້ອງເດີ. ຂໍອ້າຍເພິ່ນເມືອກ່ອນ ຄ່ຳແລ້ວພີ່ນ້ອງ. ພອນເພັດກໍເອົາລົດຈັກມາເນາະ ອ້າຍເພິ່ນກໍເອົາລົດຈັກເມຍເພິ່ນມາເນາະ. ນີ້ເນາະ ເຈີກັນໃໝ່ EP ໜ້າພີ່ນ້ອງ. ພອນເພັດຂີ່ລົດກັບເຮືອນກ່ອນ. ນີ້ເນາະ ພອນເພັດກໍມາຫາຜັກນີ້ເນາະພີ່ນ້ອງ ຫາຜັກໝາກບວບນີ້ ໝາກບວບໃຫຍ່ຢູ່ເດ້. ເຈີກັນໃໝ່ EP ໜ້າ ບາຍບາຍພີ່ນ້ອງ.